ຂໍອະນຸຍາດເນາະ ທ່ານຊື່ຫຍັງເນາະ? ສົມພົງ. ສົມພົງເນາະ. ແລະເຮົາເຮັດອາຊີບຫຍັງຫັ້ນນະ? ອາຊີບທະຫານເນາະ. ອາຊີບທະຫານເນາະ. ຢູ່ກອງພັນ ຫຼືກອງພົນເທົ່າໃດ? ກອງພັນໃຫຍ່ 11. ກອງພັນໃຫຍ່ 11 ເນາະ. ຂໍໂທດຫຼາຍໆ ເຮົາຢາກຮູ້ບັນຫາເລື່ອງສຸຂະພາບນີ້ ເຮົາມີບັນຫາເລື່ອງສຸຂະພາບດ້ານໃດ? ເວົ້າເລື່ອງສຸຂະພາບນີ້ກໍແມ່ນເປັນນິ້ວນີ້ແຫຼະ ຕົ້ນຕໍເນາະ. ເປັນນິ້ວເນາະ. ນິ້ວຫຍັງ? ນິ້ວໝາກໄຂ່ຫຼັງບໍ? ນິ້ວພົກຍ່ຽວ ຫຼືວ່ານິ້ວຖົງບີ? ນິ້ວໄຂ່ຫຼັງກໍມີ ຖົງບີກໍມີ. ຖົງບີກໍມີເນາະ. ແລະຜ່ານມາຫັ້ນ ເລື່ອງນິ້ວຫັ້ນ ເຮົາໄດ້ມີການປິ່ນປົວແນວໃດແດ່? ສ່ວນຫຼາຍກໍໂຮງໝໍເນາະ ປາດແຕ່ກ່ອນ. ໄປຜ່າຕັດເນາະ. ທີ່ວ່າເຮົາໄດ້ຮັບການຜ່າຕັດຈັກເທື່ອລະ? ຂໍໂທດຫຼາຍໆ. ສາມເທື່ອ. ສາມເທື່ອເນາະ. ສາມເທື່ອແລ້ວ. ສາມເທື່ອແລ້ວ. ອັນແຕ່ລະເທື່ອຫັ້ນດົນປານໃດຈັ່ງໄດ້ໄປຜ່າຕັດຫັ້ນນະ? ບາງ 2010 ປາດເທື່ອໜຶ່ງເນາະ. 2010 2014 ປາດເທື່ອ ຖືວ່າສອງເທື່ອ. ສອງເທື່ອ. ຖືວ່າປະມານ 4 ປີມັນຂຶ້ນເທື່ອໜຶ່ງເນາະ. ຖືວ່າອັນປະມານ 4 ປີຂຶ້ນເທື່ອໜຶ່ງເນາະ. ແລ້ວອັນເທື່ອສຸດທ້າຍນີ້ເດ ອັນເຮົາເຮັດແນວໃດເລື່ອງການປິ່ນປົວເລື່ອງນິ້ວນີ້? ເລື່ອງນີ້ນີ້ບໍ? ໂດຍ. ຍິນເຂົາວ່າມີຢາມະຫັດສະຈັນເນາະ. ຢາມະຫັດສະຈັນເນາະ. ກໍເລີຍເອົາມາລອງເບິ່ງຈັກສອງຂວດ. ໂດຍ. ຖືວ່າລອງໄປມັນກະເຫັນຜົນແຫຼະເນາະ ແລ້ວກະເຫັນຜົນອອກມາແທ້ໂຕນ້ອຍເນາະ. ໂດຍ. ແຕ່ໂຕໃຫຍ່ມັນອາດຈະກິນໄປດົນໜ້ອຍໜຶ່ງ. ໂດຍ. ເພາະວ່າໃຊ້ເວລາດົນໜ້ອຍໜຶ່ງ ບາງເທື່ອມັນຈະແຕກບໍ ຫຼືວ່າມັນລະລາຍບໍ. ໂດຍ. ກໍມີບາງເທື່ອ. ແມ່ນແຫຼະ ໂຕນ້ອຍຫັ້ນຈັກໂຕທີ່ວ່າມັນອອກຫັ້ນນະ? ໂຕນ້ອຍສີ່ໂຕເນາະ. ສີ່ໂຕເນາະ. ສີ່ໂຕ. ໂຕໜຶ່ງຍາວປະມານ 2 ເຊັນ ຫຼືເຊັນເຄິ່ງ. ໂດຍ. ຂໍໂທດຫຼາຍໆ ອັນເວລາມັນລົງຫັ້ນ ອັນເຮົາມີອາການເປັນຈັ່ງໃດ ເວລານິ້ວມັນລົງຫັ້ນນະ? ເວລາມັນລົງ ໂດຍ ເຮົາກໍໄປຍ່ຽວນີ້ມັນກໍເຈັບ ຫຼັງຈາກເຈັບ ບາງເທື່ອມັນກໍແລ່ນອອກມາຍ່ຽວ ນ້ຳຍ່ຽວມາຄາຢູ່ ຢູ່ທໍ່ສົ່ງເນາະ. ຢູ່ທໍ່ສົ່ງນີ້. ບາງເທື່ອມັນກໍຄາ 2 ມື້ 3 ມື້ພຸ້ນລະ ມັນຈັ່ງອອກມາ. ໂດຍ. ອັນຖືວ່າກິນສອງຂວດແລ້ວ ມັນລົງ ແຕ່ວ່າຍັງບໍ່ທັນສະຫຼາຍໝົດເນາະ. ແຕ່ວ່າຍັງຄ້າງຢູ່ທໍ່ສົ່ງເນາະ. ແລ້ວອັນເຮົາມາກິນອີກຈັກຂວດ ມັນຈັ່ງຄ່ອຍອັນ ຖືວ່າມັນຈະອອກ ບໍ່ຄ້າງຈາກທໍ່ສົ່ງຫັ້ນ? ກະກິນອີກ ຕື່ມອີກຂວດໜຶ່ງເນາະ. ອີກຂວດໜຶ່ງເປັນສາມຂວດເນາະ. ເປັນສາມຂວດ. ຖືວ່າມັນບໍ່ຂັດແລ້ວເນາະ ບໍ່ຂັດຢູ່ທໍ່ສົ່ງແລ້ວເນາະ. ບໍ່ຂັດແລ້ວ ມັນກໍລົງຕວດອອກໄດ້ຊອກພຸ້ນຕົວະ ມັນທັງອອກເນາະ. ທາງອອກເນາະ. ຖືວ່າແບບການຖ່າຍເບົາຂອງເຮົາກໍສະດວກເນາະ. ສະດວກເນາະ. ໂອ້ ຕອນມັນອອກມາຂ້າງນີ້ຍ່ຽວຕັບຈັບ ໂອ້ຍວ່າ ທໍລະມານ ທໍລະມານ ປານອັນແມ່ຊິເກີດລູກພຸ້ນແຫຼະເນາະ. ປານຜູ້ຍິງຊິເກີດລູກ. ຈັກຂີ້ຊິອອກ ຈັກຍ່ຽວຊິອອກ. ເຈົ້າ ເຈົ້າ. ຍ່ຽວກໍອອກຍັດຍັດເນາະ. ເຈົ້າ ເຈົ້າ. ແລະ ຖືວ່າກໍດີແຫຼະ ກິນຢານີ້ເນາະ. ຢາມະຫັດສະຈັນເນາະ. ຢາມະຫັດສະຈັນນີ້. ເຈົ້າ ເຈົ້າ. ຜ່ານມາກໍດີ ແຕ່ກ່ອນກໍຍິນຢູ່ ບໍ່ເຄີຍກິນ. ໄດ້ຍິນແຕ່ຊື່ເຂົາເຈົ້າເວົ້າບໍ່? ໄດ້ຍິນແຕ່ຊື່ ເຂົາໃຫ້ລອງວ່າ ຫ້ວຍ ຊື້ຢູ່ໃສ? ແຕ່ວ່າດຽວນີ້ໄດ້ພົບກັບຕົວຈິງເນາະ. ດຽວນີ້ໄດ້ພົບກັບຕົວຈິງ. ພົບຕົວຈິງ ຕົວແທນຈຳໜ່າຍຂອງເພິ່ນແລ້ວ. ເຈົ້າ ເຈົ້າ. ແລ້ວອັນ ຂໍໂທດ ອັນທ່ານມີອັນຢາກມີຄຳຄິດຄຳເຫັນ ຫຼືວ່າຢາກມີອີ່ຫຍັງກ່ຽວກັບເລື່ອງຜູ້ທີ່ເປັນນິ້ວຕໍ່ຢາມະຫັດສະຈັນນີ້ບໍ່? ຜູ້ໃດເປັນນິ້ວເປັນອີ່ຫຍັງເນາະ ກໍລອງມາຊື້ມາຖາມເບິ່ງ ຢາລາວເຮັດລາວໃຊ້ເນາະ. ແມ່ນແຫຼະ ຢາລາວເຮັດຢາໃຊ້ເນາະ. ລາວເຮັດລາວໃຊ້ນີ້ ລອງເບິ່ງ ແຕ່ລະທ່ານບໍ່ທັນຮູ້ ແຕ່ເຮົາຮູ້ແລ້ວ ເຮົາກິນແລ້ວ ຖືວ່າອາດຈະມີດີ ມີຜົນ ເຫັນຜົນເນາະ ສຳລັບທ່ານເນາະ. ເຈົ້າ ເຈົ້າ ເຈົ້າ. ຂໍອົກຂອບໃຈກັບທ່ານຫຼາຍໆເນາະ. ອັນນີ້ບໍ່ແມ່ນເປັນການວິຈານເນາະ ແຕ່ວ່າໜຶ່ງໃຫ້ເປັນການຊ່ວຍສັງຄົມ ເປັນການຊ່ວຍຄົນລາວເນາະ. ຄືຢູ່ໂຮງໝໍຂອງຕ່າງປະເທດ ເຮົາກໍບໍ່ຢາກວ່າໂຮງໝໍນັ້ນໂຮງໝໍນີ້ເນາະ ທີ່ເຂົາເຈົ້າໄປຍິງຫັ້ນນະ ແສນກວ່າບາດເນາະ ຖ້າວ່າເປັນຄິດເປັນເງິນກໍ 20 ປາຍກວ່າລ້ານເນາະ. ແຕ່ວ່າອັນນີ້ກໍຢານີ້ກໍບໍ່ໄດ້ແພງເນາະ ກໍປະມານ 2-3 ແສນກີບ ກໍມັນກໍຊ່ວຍໄດ້ເນາະ ພວກທ່ານເນາະ. ແຕ່ຂໍອົກຂອບໃຈຫຼາຍໆເນາະທ່ານ ຂໍໃຫ້ໜ້າທີ່ການງານຈະເລີນຮຸ່ງເຮືອງເດີ ແລະກໍພຸ້ນແຫຼະ ຫາເງິນຫາທອງໃຫ້ໄດ້. ຂໍອົກຂອບໃຈຫຼາຍໆ. ຂອບໃຈ. ແລະຂອບໃຈເຊັ່ນກັນ.